ໜຸ່ມລາວຂັບລົດສົ່ງນ້ຳແຂງ ຖືກຕຳຫຼວດໄທຈັບຄາທີ່ທຳງານ. ໂອ້ໂຫ ທຸກຄົນນະ ຖືວ່າເປັນຂ່າວທີ່ບໍ່ດີປານໃດ ແລ້ວກະຊ່ວງນີ້ກະ ຕມ ໄທ ຫຼືວ່າເຈົ້າໜ້າທີ່ຝັ່ງໄທເພິ່ນເຂັ້ມງວດທຸກຄົນເນາະ. ເຮັດຫຍັງກະໃຫ້ລະມັດລະວັງເນາະທຸກຄົນ, ເຮັດຫຍັງກະໃຫ້ລະມັດລະວັງ. ທາງທີ່ດີກະຄືບໍ່ເຮັດຜິດກົດໝາຍປະເທດໄທນັ້ນເອງ. ເພິ່ນແຈ້ງຂໍ້ຫາໜຸ່ມລາວຄົນນີ້ບອກວ່າແຍ່ງອາຊີບຄົນໄທ. ແຍ່ງອາຊີບຄົນໄທແບບໃດທຸກຄົນ? ຄືຂັບລົດແລ້ວກໍເກັບເງິນ, ຄືແຍ່ງອາຊີບຄົນໄທ, ຄືແຈ້ງຂໍ້ຫາໜັກເນາະ. ໜ້າຈະຖືກແບລັກລິດປະມານ 10 ປີທຸກຄົນ, ຂັບໄລ່ອອກຈາກປະເທດ ແລ້ວກະແບລັກລິດປະມານ 10 ປີເນາະ. ເພາະສະນັ້ນແລ້ວເຮົາກະຫຼີກລ່ຽງທຸກຄົນ ການທີ່ເຮັດງານແບບຜິດກົດໝາຍຫັ້ນນະ, ແບບວ່າແຍ່ງອາຊີບຄົນໄທ, ສິ່ງໃດທີ່ເພິ່ນຫ້າມ ເຮົາກະບໍ່ຄວນເຮັດທຸກຄົນເນາະ. ກະເປັນຫ່ວງສູ່ຄູ່ສູ່ຄົນເນາະ, ອອກມາເວົ້າກະເພື່ອຄວາມຫວັງດີກັບພີ່ນ້ອງລາວ ຫຼືວ່າເພື່ອນໆຄົນລາວເຮົາທຸກໆຄົນເນາະ. ຢ່າເຮັດຜິດກົດໝາຍປະເທດໄທ ເພາະເຈົ້າຊິເສຍໂອກາດ. ຄືໜຸ່ມລາວຄົນນີ້ກະຊິບໍ່ໄດ້ເຂົ້າປະເທດໄທປະມານ 10 ປີເດີທຸກຄົນ, ປະມານ 10 ປີເນາະ, ຖືກເຂົ້າຂຶ້ນບັນຊີດຳ ແບລັກລິດເນາະ, ຫ້າມເຂົ້າປະເທດໄທພາຍໃນ 10 ປີ. ຖືວ່າໂອກາດເຈົ້າໃນການຫາເງິນ 10 ປີນີ້ມັນ ໂອ້ ໄດ້ຫຼາຍນະທຸກຄົນເນາະ. 10 ປີນີ້ຢ່າງໜ້ອຍໆເຮົາຕ້ອງໄດ້ລະ 100,000 ບາດເນາະ, ຫາເງິນ 10 ປີ ປີລະໝື່ນເອົາ ຢ່າງບໍ່ໄດ້ ປີລະໝື່ນ. ຖ້າປີລະ 20,000 ກະ 10 ປີກະ 200,000 ເນາະ, ຖ້າປີລະ 50,000 10 ປີເທົ່າໃດທຸກຄົນ? 10 ປີກະ 500,000. ຖືວ່າພາດໂອກາດໄປພໍສົມຄວນເນາະ. ໜຸ່ມລາວຄົນນີ້ກະອາດຈະມີເຖົ້າແກ່ເນາະ, ອາດຈະມີເຖົ້າແກ່ ແຕ່ວ່າເຖົ້າແກ່ໜ້າຈະມອບໝາຍໃຫ້ຂັບລົດແລ້ວກະເກັບເງິນເນາະ, ແຕ່ວ່າມັນຜິດກົດໝາຍປະເທດໄທທຸກຄົນເນາະ. ເຮັດຫຍັງກະຄວນສຶກສາກົດໝາຍປະເທດໄທໃຫ້ດີໆ. ທາງທີ່ດີທີ່ສຸດກະຄື